ຕ້ອນຮັບທຸກຄົນສູ່ຊ່ອງເອກະເລີຍແຊນແນວ ພີ່ນ້ອງ. ມື້ນີ້ກໍຈະພາພີ່ນ້ອງມາເບິ່ງປະເພນີເຮັດຕົ້ນ ມື້ນີ້ກໍຈະພາພີ່ນ້ອງມາເບິ່ງອີກປະເພນີໜຶ່ງ ຄືປະເພນີການອຸທິດກຸສົນແກ່ ສ່ວນກຸສົນແກ່ຜູ້ເສຍຊີວິດ ຫຼືວ່າຜູ້ໄວຊົນເນາະ ແກ່ຜູ້ເປັນປະເພນີໜຶ່ງ ປະເພນີອີສານບ້ານເຮົາ. ຂະນະນີ້ກໍພີ່ນ້ອງເຮົາມາຕຸ້ມມາໂຮມກັນ ກຽມວັດສະດຸ ກຳລັງອຸປະກອນ ກຽມວັດສະດຸຕົ້ນດອກເຜິ້ງພີ່ນ້ອງ. ຕົ້ນດອກເຜິ້ງປະເພດ ພາສາກາງກໍເປັນປາສາດເຜິ້ງຕ່າງໆເນາະ ຄືເຮັດກັນມານີ້ພີ່ນ້ອງ ເຮັດຕົ້ນດອກເຜິ້ງບ້ານເຮົາ ເຮັດຊ່ອຍກັນຄົນລະໄມ້ລະມືເນາະ ເຮົາກໍວ່າເຮັດຕົ້ນ ວັດສະດຸກໍເອົາມາຈາກບ້ານໆນີ້ລະ ປາສາດເຜິ້ງ ປີພວກ ເພື່ອອຸທິດສ່ວນກຸສົນແກ່ຜູ້ທີ່ລ່ວງລັບໄປເນາະ. ນີ້ກໍຖືວ່າເປັນອີກປະເພນີໜຶ່ງຂອງ ມັນມີສຳເລັດ ມີຕົ້ນສຳເລັດມາເນາະ ປະເພນີເຮັດຕົ້ນດອກເຜິ້ງ ຫຼືວ່າຕຽມຕະຫຼາດສັງກະພັນ ຄືເຮົາເຂົ້າຕົ້ມເຮັດຂາຍ ເຮັດໃຫ້ຂາຍຕົ້ນດອກເຜິ້ງເນາະ. ມື້ອື່ນກໍເປັນມື້ແຈກເຂົ້າ ຫຼືວ່າທຳບຸນຫາຄົນຕາຍ ມາກັນເປັນພາສາບ້ານເຮົາ ເປັນຄືເຮືອນນ້ອຍພີ່ນ້ອງ ຕູບນ້ອຍ ແລ້ວເຮົາກໍວັດສະດຸເຮົາກໍຕຽມເອົາເຜິ້ງສຽບເນາະ ນຳຂະໜາດບ້ານເຮົານີ້ລະພີ່ນ້ອງ ໄປຜະລິດວັດສະດຸກໍດີ. ແຕ່ກ່ອນນີ້ເຮັດຕົ້ນດອກເຜິ້ງນີ້ ຈັດການຂັ້ນຕອນຫຼາຍກວ່າວັດສະດຸຕ່າງໆເນາະ ແຕ່ວ່າຊຸມື້ນີ້ສະບາຍ ຄົນລະໄມ້ລະມື ເຂົາມີຕົ້ນສຳເລັດມາຂາຍໃຫ້ເນາະ ຕາມຮ້ານວັດສະດຸ ຮ້ານໄອ້ສັງກະພັນ ຕາມຮ້ານ. ແຕ່ກ່ອນນີ້ຕ້ອງປະດິດປະດອຍກັນຢ່າງເຕັມທີ່ພີ່ນ້ອງ ຕົ້ນດອກເຜິ້ງນີ້ ນີ້ກໍຊື້ມາຈາກຮ້ານເນາະ ນີ້ກໍຄືວ່າເຂົາມີຕົ້ນດອກເຜິ້ງທີ່ຂາຍ ຊື້ມາຈາກຮ້ານສັງກະພັນ ເຂົາປະກອບເປັນລັກສະນະນີ້ໄວ້ເນາະ. ແຕ່ກ່ອນນີ້ຕ້ອງຕຽມກັນຢ່າງ ຊຸມື້ນີ້ເຮັດງ່າຍຫຼາຍພີ່ນ້ອງ ເອົາວັດສະດຸຈາກຕົ້ນພ້າວ ສະໄໝກ່ອນນີ້ຕົ້ນກ້ວຍເນາະ ຈັດຕຽມທຸກໆຢ່າງເລີຍ. ແຕ່ວ່າຊຸມື້ນີ້ງ່າຍ ກໍຕ້ອງງ່າຍ ເຮັດງ່າຍຢູ່ເນາະ ວັດສະດຸເຮົາເຮັດເປັນຮູບເປັນຮ່າງມາໃຫ້ ເປັນຮູບ ເອົາແລ້ວແຕ່ຊິຈິນຕະນາການເນາະ ເປັນໃສ່ເຜິ້ງໃສ່ຫຍັງເຂົ້າໄປແດ່ຈັກໜ້ອຍ ຄືຕົ້ນດອກເຜິ້ງນີ້ເນາະ. ແຕ່ວ່າຊຸມື້ນີ້ງ່າຍແຮງ ວັດສະດຸທີ່ຕຽມໄວ້ກໍມີກ້ວຍ ອ້ອຍ ຊອຍ ປີ ເອົາຢູ່ກັບຮ້ານສັງກະພັນມາປຶບ ກໍມາປະກອບ ແລ້ວກໍໃສ່ເຂົ້າໄປ ຕົ້ນ ຕຽມແຕ່ເຜິ້ງຫັ້ນນະ ເຜິ້ງກັບໄອ້ພວກ ເປັນພາສາອີສານບ້ານເຮົາເນາະ ຂະໝິ່ນຫັ້ນນະ ຕາມປະເພນີທີ່ເຄີຍເຮັດກັນມາເນາະ ສຽບໆໆ ປະດັບປະດາເປັນຕົ້ນດອກເຜິ້ງໄປ ຕຽມອຸປະກອນ ຄົນລະໄມ້ລະມືເນາະ ພີ່ນ້ອງເຮົາມາຊ່ອຍກັນ ເປັນມື້ເຮົາເຂົ້າຕົ້ມເນາະ ຄັນພາສາບ້ານເຮົາ ຍາດຕິພີ່ນ້ອງ ບ້ານໃກ້ເຮືອນຄຽງກັນນີ້ລະ ໃນຊຸມຊົນເຮົາ ເປັນມື້ຫງາຍເຂົ້າ ຫຼືວ່າມື້ແຈກ ຊ່ອຍກັນວ່າໄປຫາອຸທິດສ່ວນກຸສົນ ໄປຫາຫຍັງເນາະ ຜູ້ຕາຍ ວ່າງ່າຍຊະພີ່ນ້ອງ. ຄວາມສາມັກຄີຂອງຊຸມຊົນນີ້ກໍຈະປະມານນີ້ ຄົນລະໄມ້ລະມືເນາະ ໄປຊ່ອຍກັນ ມີການຫຍັງກໍດີເນາະ ພີ່ນ້ອງບ້ານເຮົາກໍຜູ້ຕຽມໜ້າທີ່ໃຜໜ້າທີ່ມັນເນາະ ຍາມງານ ແຕ່ຄວາມຖະໜັດຄົນລະຢ່າງຄົນລະຢ່າງໄປ ຫາຍາກພີ່ນ້ອງເອີຍ ວ່າແຕ່ມີການມີງານໃນໝູ່ບ້ານ ເລີ່ມເອົາຕິດໄປແລ້ວພີ່ນ້ອງ ຊ່ອຍກັນເຮັດ ຂະນະນີ້ເຈົ້າພາບ ຫຼືວ່າເຈົ້າພາບ ພາລູກຫຼານຜູ້ໄວຊົນ ຍາດຕິພີ່ນ້ອງ ມາຊ່ອຍກັນສອງດອກສາມດອກເນາະ ທຸກໆຄົນເນາະ ຊ່ອຍກັນຄົນລະໄມ້ລະມື ປະດັບປະດາເປັນ ກຳລັງຕິດ ລັກສະນະກໍຕາມຮູບນີ້ລະພີ່ນ້ອງ ກໍປະມານນີ້ລະ ກໍຈະປະມານນີ້ພີ່ນ້ອງເຮົາເນາະ ຜົນງານທີ່ອອກມາກໍຈະເປັນຮູບນີ້ລະ ເປັນຊົງນີ້ລະພີ່ນ້ອງ ນີ້ຄືເປັນວິຖີຊີວິດອີສານບ້ານໆ ພາສາອີສານບ້ານເຮົາ ເຮັດກັນມາແຕ່ປູ່ແຕ່ປູ່ ແຕ່ພໍ່ແຕ່ແມ່ເນາະ ອັນເວົ້າໃຫ້ເຖົ້າແກ່ມາເຮັດໃຫ້ທົ່ວໄປເນາະ ສຽບຂະໜາດນີ້ກໍປະດັບປະດາ ຊ່ອຍກັນຕິດຄົນລະໄມ້ລະມືໄປ ມື້ຫໍ່ເຂົ້າຕົ້ມ ຫຼັງຈາກຕຽມວັດສະດຸແລ້ວກໍມື້ຫໍ່ເຂົ້າຕົ້ມເຮັດ ມື້ອື່ນນີ້ເປັນຫງາຍພາເຂົ້າ ຍາດຕິພີ່ນ້ອງມາຮ່ວມກັນ ຄົນລະຕິດຄົນລະດອກສອງດອກໄປ ຊ່ອຍກັນ ລູກຫຼານຜູ້ໄວຊົນນີ້ເນາະ ທີ່ມາຮ່ວມງານຕົ້ນດອກເຜິ້ງ ຕິດເຂົ້າໄປ ຊຸມື້ນີ້ບໍ່ຍາກ ເຮັດກໍເຮັດງ່າຍໆ ແຂກເກືອກໍທະຍອຍມາເນາະ ມີຂາຍທຸກໆຢ່າງເນາະ ພາສາບ້ານເຮົາ ບໍ່ໄດ້ຍາກເນາະ ໄດ້ມາເຮັດຕົ້ນດອກເຜິ້ງ ມາຫໍ່ເຂົ້າຕົ້ມ ມື້ນີ້ຄືວ່າຊື້ຕັ້ງແຕ່ເຂົ້າຕົ້ມພີ່ນ້ອງ ຫໍ່ເຂົ້າຕົ້ມ ມື້ອື່ນນີ້ກໍເປັນມື້ຫງາຍພາເຂົ້າ ຫຼືວ່າມື້ແຈກເຂົ້ານີ້ລະພີ່ນ້ອງ ຂະໝິ່ນບ້ານເຮົາ ຂະນະນີ້ກຳລັງຊ່ອຍກັນປະດັບປະດາ ກະຕິດ ໃກ້ໆຈະແລ້ວພີ່ນ້ອງ ຫຍັງໄວ້ໄປເລື້ອຍໆ ປາສາດເຜິ້ງນີ້ລະ ຍາດພີ່ນ້ອງ ລູກຫຼານ ຫຼືວ່າຍາດພີ່ນ້ອງ ຊ່ອຍກັນຄົນລະອັນສອງດອກ ສອງດອກ ສາມດອກໄປເນາະ ນີ້ຕາມແຕ່ທີ່ເຄີຍເຮັດກັນມາ ງານເຮັດຕົ້ນດອກເຜິ້ງເນາະ ມາແຕ່ພໍ່ແຕ່ແມ່ເຮົາ ກໍເປັນໜຶ່ງປູ່ຍ່າຕາຍາຍເຮັດກັນມາ ຍາມອີສານບ້ານເຮົາ ກັນຕາຍ ມີຄົນລົ້ມຄົນຕາຍ ເຮັດບຸນນຳກັນນະ ເຮັດຕົ້ນດອກເຜິ້ງ ເພາະວ່າແຈກເຂົ້າ ເຮັດຕົ້ນດອກເຜິ້ງ ແຈກເຂົ້າ ມື້ອື່ນແຈກເຂົ້າ ມື້ນີ້ເປັນໜຶ່ງປະເພນີຂອງວ່າອີສານບ້ານເຮົາເນາະ ບໍ່ເຄີຍຈືດຈາງພີ່ນ້ອງ ສືບທອດກັນມາເລື້ອຍໆເນາະ ອື່ນໃນປະເທດໄທຊິເຮັດຄືກັນບໍ່ເນາະ ຈາກລຸ້ນສູ່ລຸ້ນ ຈາກລຸ້ນສູ່ລຸ້ນໄປເລື້ອຍໆ ແລ້ວແຕ່ພູມິພາກ ແຕ່ລະໝ່ອງແຕ່ລະບ່ອນເນາະ ແຕ່ວ່າກໍຖືວ່າເປັນປະເພນີອັນດຽວກັນເນາະ ຕິດທຳບຸນຫາຄົນຕາຍ ຜູ້ໄວຊົນໄປ ຂະນະນີ້ກະມີແຕ່ຄົນໃນຊຸມຊົນເຮົາ ພີ່ນ້ອງ ຍາດຕິພີ່ນ້ອງ ພີ່ນ້ອງເຮົາ ອັນນີ້ລະມາຊ່ອຍກັນ ຍາດຕິພີ່ນ້ອງມາຊ່ອຍກັນ ສຽບກັນໄປ. ອັນແລກກຽມວັດສະດຸກ່ອນ ກຽມໄປເລີຍ ຈັດໄປ ເຮັດໄປເນາະ ຕົ້ນປະດັບ ຕົ້ນອັນໃດແດ່ ເປັນອັນໃດແດ່ ພີ່ນ້ອງກະເຮັດເອົາເນາະ ຕາມພາບ ເອົາທ່ອນກ້ວຍທ່ອນຫຍັງມາເຮັດເນາະ ທີ່ເຫັນກັນນີ້ລະ ວ່າເຮັດຫຍັງແດ່ຫຍັງແດ່ເນາະ ຜູ້ບັນຍາຍກະປະດັບປະດາໄປ ຖືວ່າໃກ້ຈະແລ້ວແຫຼະພີ່ນ້ອງ ບໍ່ຄ່ອຍຊິເຂົ້າໃຈປານໃດວ່າໃກ້ຈະແລ້ວແຫຼະເນາະ ອັນໃດຊື່ມັນເນາະ. ຂະນະນີ້ກໍກຳລັງສ່ວນປະກອບ ເຮັດອີກເລັກໆນ້ອຍໆກໍແລ້ວແລ້ວ ຖືວ່າໃກ້ຈະສຳເລັດຮຽບຮ້ອຍແລ້ວ. ບັນຍາກາດຂະນະນີ້ງານເຮັດໄປເລື້ອຍໆ ຕົ້ນດອກເຜິ້ງເນາະ ຕິດຕົ້ນດອກເຜິ້ງ ຮູບການກໍຈະປະມານນີ້ລະ. ຫຼັງຈາກແລ້ວປະດາຕົ້ນດອກເຜິ້ງແລ້ວກໍຈະຍົກຂຶ້ນໄປໄວ້ໜ້າ ແຕ່ກ່ອນນີ້ ກ່ອນຊິເປັນຕົ້ນດອກເຜິ້ງນີ້ ແລກນີ້ເປັນການກ້ວຍຕົ້ນຫຍັງມາງັນ ວ່າງ່າຍພາສາບ້ານເຮົາຄືງັນ ສານເປັນ ໃສ່ຝາ ທີ່ຮູ້ກັນກໍຄືສະຫຼອງ ໄມ້ໄຜ່ສານເປັນຝາຂັດແປະເປັນຮູບຮ່າງ ສຳລັບແລ້ວແຕ່ຊິປະດິດເປັນຮູບຫຍັງຮູບຫຍັງເນາະ ແຕ່ວ່າປັດຈຸບັນນີ້ເຂົາມີຂາຍຕາມໝໍລຳໝໍລອງ ຫຼືວ່າແລ້ວແຕ່ດົນຕີ ແລ້ວແຕ່ຜູ້ເຂົາມີຮູບມີປາສານມາໃຫ້ເປັນຕົວຢ່າງແລ້ວ ແລ້ວແຕ່ເຮົາປະດັບປະດາໃສ່ ຫຼືວ່າເປັນມື້ງັນ ໃສ່ຟອງນ້ຳ ໃສ່ໂຟມໃສ່ ແລ້ວກໍເອົາຕິດເຜິ້ງຕິດຫຍັງໃສ່ ແລ້ວກໍຖືວ່າສຳເລັດເສັດສິ້ນ ເຮັດແລ້ວ. ຂະນະນີ້ກໍພ້ອມເບິດແລ້ວ ກໍຈັດຕັ້ງເຂົ້າໝ້ອງຕິດແລ້ວ ກໍຜູ້ເຖົ້າຜູ້ແກ່ເຮົາກໍທຳພິທີເອົາຂອງເຂົ້າໄປໃນ ເອົາວັດສະດຸ ເອົາ ມີພວກອຸປະກອນຕ່າງໆເນາະ ປະຈຳວັນນີ້ ຊີວິດປະຈຳວັນຂອງຄົນເຮົານີ້ລະ ເຂົ້າໄປໄວ້ໃນຕົ້ນດອກເຜິ້ງ ຫຼືວ່າເຂົ້າຂອງນ້ຳ ເຄື່ອງຄົວ ເຄື່ອງຫຍັງງ່າຍໆ ພີ່ນ້ອງເອີຍ ຂອງໃຊ້ ສຳລັບຜູ້ໄວ້ເຊື່ອນີ້ທີ່ຊິໄວ້ໃຊ້ໃນຕາຍາຍເຂົາພາເຮັດມາ ຫຼືວ່າມັນເປັນຄວາມເຊື່ອນະພີ່ນ້ອງ ບໍ່ຮູ້ວ່າຈັ່ງໃດເນາະ ຕຽມໄປໃຫ້ຜູ້ຕາຍ ຂອງອັນແນວມັນນີ້ຄືຕຽມໃສ່ໃນຄົວເຮືອນ ອຸປະກອນສຳພາລະ ຖ້ວຍຊາມນ້ຳມະກອນ ຫຼືວ່າຖ້ວຍໂຫຊາມ ແລ້ວກໍເປັນຄວາມເຊື່ອຂອງໂບຮານໂບລານເຮົາເນາະ ຄຸມແພ ກໍມີສາດໝອນ ພີ່ນ້ອງ ຕຽມໄປເນາະ ຕາມຄວາມເຊື່ອຂອງໂບລານ ໝໍ້ແຫກແກງກະໂປລະພີ່ນ້ອງ ທຸກໆຢ່າງລວມຢູ່ໃນຫັ້ນລະ ໃນກະທ່ອມນ້ອຍ ຫຼືວ່າໃນຕົ້ນນີ້ລະ ເຖົ້າເຮົາກໍຈັດການເນາະ ຫຼັງຈາກຍາດຕິພີ່ນ້ອງຊ່ອຍກັນປັກແລ້ວ ຈັດແລ້ວ ແລ້ວກໍຄືປະມານນີ້ພີ່ນ້ອງ ບ້ານນີ້ກໍລຽບເສັດຮຽບຮ້ອຍ ກໍຈະເປັນຮູບປະມານນີ້ພີ່ນ້ອງ ຍັງແຕ່ຄືຮຽບຮ້ອຍເນາະ ນີ້ຄືມື້ແລງນີ້ກໍຈະເປັນການງັນຕົ້ນດອກເຜິ້ງເນາະ ງັນຕົ້ນດອກເຜິ້ງເຮົາກໍແລ້ວແລ້ວເນາະ ພາສາບ້ານເຮົາ ງັນຕົ້ນດອກເຜິ້ງພີ່ນ້ອງ ບາງບ່ອນຜູ້ເພິ່ນມີສັດທາເພິ່ນກໍຈະມີໝໍ້ຫຼອກ ແຈກເຂົ້າ ຫຼືວ່າຫງາຍພາເຂົ້າເນາະ ບາງເພິ່ນທຳບຸນອຸທິດສ່ວນກຸສົນ ມື້ແລງກໍຄືວ່າງັນຕົ້ນດອກເຜິ້ງເນາະ ຂະນະນີ້ກໍຕົ້ນດອກເຜິ້ງເຮົາກໍລຽບເສັດສັບຮຽບຮ້ອຍແລ້ວເນາະ ສຳລັບຝ່າຍແມ່ຍິງເຮົາ ຝ່າຍແມ່ຍິງເຮົາ ເຂົ້າຕົ້ມ ເຂົ້າຕົ້ມພີ່ນ້ອງ ແມ່ຍິງເຂົ້າຕົ້ມ ຝ່າຍຜູ້ຊາຍກໍເຮັດຕົ້ນດອກເຜິ້ງເນາະ ສຳລັບທີ່ທຳບຸນແຈກເຂົ້າມື້ອື່ນເຊົ້າເນາະ ວັນລຸກບຸນມື້ອື່ນເຊົ້າເນາະ ນີ້ລະ ຫໍ່ເຂົ້າຕົ້ມ ອັນນີ້ຄືງານຂອງຜູ້ຍິງຜູ້ຍາ ຫົວໃຈສຳຄັນລະ ເຮັດຕົ້ນດອກເຜິ້ງ ຫໍ່ເຂົ້າຕົ້ມ ງານຫໍ່ເຂົ້າຕົ້ມ ອັນເວົ້າເປັນພາສາບ້ານເຮົາກໍມື້ອື່ນເຊົ້າເຮັດຕົ້ນດອກເຜິ້ງ ຫໍ່ເຂົ້າຕົ້ມ ຫຼືວ່າລ້ຽງພະເຊົ້າ ມື້ອື່ນນີ້ຄືແຈກເຂົ້າເນາະ ມື້ແຈກເຂົ້າ ມື້ທຳບຸນອຸທິດສ່ວນກຸສົນໄປຫາຜູ້ວາຍຊົນເນາະ ກໍຈະປະມານນີ້ລະພີ່ນ້ອງ ມີແຕ່ຄືຍາດຕິພີ່ນ້ອງມາຮ່ວມກັນ ໄປຊ່ອຍກັນ ໄປຈັດການຫໍ່ເຂົ້າຕົ້ມ ແມ່ຍິງກໍຫໍ່ເຂົ້າຕົ້ມ ຜູ້ຊາຍກໍເຮັດຕົ້ນດອກເຜິ້ງເນາະ ຫຼັງຈາກແລ້ວເສັດພາລະກິດ ແລ້ວງານແລ້ວ ເຮົາກໍຕົ້ມແລ້ວ ແລ້ວກໍເຈົ້າພາບເຮົາກໍຈະຈັດເຂົ້າປາອາຫານ ກໍມີການມາລ້ຽງ ຈັດອາຫານລ້ຽງດູຜູ້ເຊື່ອກັນ ຍາດຕິພີ່ນ້ອງທີ່ມາຮ່ວມງານ ກິນເຂົ້າກິນນ້ຳຮ່ວມກັນ ແລ້ວກໍຈັ່ງຊິແຍກຍ້າຍກັນກັບບ້ານໃຜບ້ານມັນ ຈັ່ງຄ່ອຍຊິກັບບ້ານໃຜບ້ານມັນ ກໍຖືເປັນອີກໜຶ່ງປະເພນີ ເປັນບັນຍາກາດມື້ທີ່ເຮັດກັນມາ ເຮັດຕົ້ນດອກເຜິ້ງ ຫຼືວ່າມື້ຫໍ່ເຂົ້າຕົ້ມເນາະ ໃນຊຸມຊົນເຮົາ ສຳລັບມາຊ່ອຍກັນເຮັດຕົ້ນດອກເຜິ້ງ ທຳບຸນ ຫຼັງຈາກເຮັດຕົ້ນດອກເຜິ້ງແລ້ວ ກິນເຂົ້າກິນນ້ຳ ສຳລັບຄລິບນີ້ກໍລ້ຽງເຂົ້າລ້ຽງນ້ຳແລ້ວ ກໍຈະປະມານນີ້ລະພີ່ນ້ອງ ຊິໄດ້ແຍກຍ້າຍກັນ ບ້ານໃຜບ້ານມັນ ການທຳບຸນ ການຫໍ່ເຂົ້າຕົ້ມ ການ ອັນນີ້ກໍຄືເປັນບັນຍາກາດເຮັດຕົ້ນດອກເຜິ້ງ ຕິດຕາມ ພົບກັນໃໝ່ຄລິບໜ້າພີ່ນ້ອງ ສຳລັບຄລິບນີ້ກໍສະຫວັດດີ.